ໜ້າທີ່ລາວເປີດເຜີຍວ່າ ຊາວຄຣິສຕຽນເຈັດຄົນໃນບ້ານບົວຄຳ ເມືອງອາດສະພັງທອງ ແຂວງສະຫວັນນະເຂດ ທີ່ຖືກຈັບຍ້ອນເຮັດພິທີກຳທາງສາສະໜາແບບບໍ່ໄດ້ຮັບອະນຸຍາດ ເມື່ອວັນທີ 28 ກັນຍາ 2014 ນັ້ນ ຖືກປ່ອຍຕົວແລ້ວໜຶ່ງຄົນ ຫຼັງຈາກທີ່ເຂົາຍອມຮັບສາລະພາບ ແລະ ສັນຍາວ່າຈະບໍ່ທຳຄວາມຜິດກົດໝາຍອີກ, ຂະນະທີ່ອີກຫົກຄົນຍັງບໍ່ຍອມ ຈຶ່ງຖືກກັກຕົວຕໍ່ໄປ. ປ່ອຍຜູ້ໜຶ່ງແລ້ວ ຜູ້ຊາຍ ຮັບສາລະພາບຄວາມຜິດ ແລ້ວກໍຍອມຮັບຄວາມຕັກເຕືອນຂອງອຳນາດການປົກຄອງ ແລ້ວກໍປ່ອຍ. ມັນບໍ່ແມ່ນວ່າຈັບພວກຖືສາສະໜາເນາະ, ຈັບພວກກະທຳຜິດ ເພາະຜູ້ບໍ່ປະຕິບັດຕາມລະບຽບກົດໝາຍບ້ານເມືອງ. ທ່ານເວົ້າວ່າ ຊາວຄຣິສຕຽນຫົກຄົນທີ່ເຫຼືອ ປັດຈຸບັນຖືກກັກຕົວໄວ້ໃນຫ້ອງການບ້ານບົວຄຳ ຊຶ່ງທາງເຈົ້າໜ້າທີ່ກໍພະຍາຍາມເກ້ຍກ່ອມໃຫ້ພວກເຂົາຮັບສາລະພາບ ແລະ ສັນຍາວ່າຈະບໍ່ກະທຳຄວາມຜິດອີກ ເພື່ອຈະໄດ້ປ່ອຍຕົວ. ຊາວຄຣິສຕຽນທັງເຈັດຄົນນັ້ນ ໄດ້ຝ່າຝືນດຳລັດຂອງທາງການ ໃນການຈັດພິທີກຳທາງສາສະໜາ ໂດຍເຊີນຄົນຈາກບ້ານອື່ນມາຮ່ວມທຳພິທີໃນເຮືອນຂອງຕົນເອງ ເຮັດໃຫ້ເຈົ້າໜ້າທີ່ຈັບຕົວ. ກ່ຽວກັບເລື່ອງນີ້, ອົງການດ້ານສາສະໜາໃນສະຫະລັດອາເມລິກາ ຮຽກຮ້ອງໃຫ້ມີການຕັດສິນຄະດີນີ້ຢ່າງທ່ຽງທຳ ແລະ ບໍ່ໃຫ້ມີການລົງໂທດຮຸນແຮງເກີນໄປ. ສຳລັບຄະດີຊາວຄຣິສຕຽນຫ້າຄົນ ທີ່ຖືກຈັບເມື່ອເດືອນມິຖຸນາ 2014 ທີ່ບ້ານໄຊສົມບູນ ເມືອງອາດສະພັງທອງ ແຂວງສະຫວັນນະເຂດນັ້ນ, ເຈົ້າໜ້າທີ່ເວົ້າວ່າຈະໄດ້ຮັບການປ່ອຍຕົວໃນໄວໆນີ້. ຄົນທີ່ກຳລັງຊິປ່ອຍຢູ່ ເພິ່ນກຳລັງຄົນຊິປ່ອຍຢູ່ ເຂົາກຳລັງຄົນເດີ ເຂົາກຳລັງຄົນຢູ່ ເພາະວ່າເລື່ອງທັງໝົດນີ້ເອົາຂຶ້ນມາແຂວງແລ້ວ. ພວກເຂົາເຈົ້າຖືກຈັບ ຫຼັງຈາກທີ່ໄດ້ຈັດພິທີສວດອວຍພອນໃຫ້ຄົນເຈັບຜູ້ໜຶ່ງ ໂດຍຫວັງວ່າຈະຊ່ວຍໃຫ້ເຊົາໄດ້, ແຕ່ຕໍ່ມາຄົນເຈັບຜູ້ນັ້ນໄດ້ເສຍຊີວິດໄປ, ເຮັດໃຫ້ຄອບຄົວຂອງຜູ້ກ່ຽວແຈ້ງຄວາມຈັບຊາວຄຣິສຕຽນກຸ່ມນັ້ນ ຍ້ອນເຊື່ອວ່າມີສ່ວນເຮັດໃຫ້ຄົນເຈັບເສຍຊີວິດ. ແຕ່ທ່ານ ເມີວິນ ໂຕມັສ ຈາກອົງການເພື່ອຄວາມສາມັກຄີຊາວຄຣິສຕຽນໃນທົ່ວໂລກ ຫາກເວົ້າວ່າ ຜູ້ຕ້ອງຫາຊາວຄຣິສຕຽນທັງໝົດບໍ່ມີຄວາມຜິດ, ຄວນຖືກປ່ອຍຕົວ. ຢ່າງໃດກໍຕາມ, ທາງເຈົ້າໜ້າທີ່ໄອຍະການແຂວງສະຫວັນນະເຂດ ກໍໄດ້ເວົ້າວ່າ ຊາວຄຣິສຕຽນເຫຼົ່ານີ້ມີຄວາມຜິດຈິງ, ແຕ່ບໍ່ແມ່ນຂໍ້ຫາເຮັດໃຫ້ຄົນຕາຍ, ເປັນຂໍ້ຫາບັງຄັບໃຫ້ຄົນປ່ຽນສາສະໜາ. ທາງການເມືອງຊຽງເງິນ ແຂວງຫຼວງພະບາງ ຕຽມຂຶ້ນແຜນຍ້າຍຊາວບ້ານຈຳນວນໜຶ່ງໃນບ້ານລ່ອງ ທີ່ຕັ້ງບ້ານເຮືອນຢູ່ແຄມນໍ້າຄານ ໃຫ້ໄປຢູ່ດິນຈັດສັນແຫ່ງໃໝ່ ຫຼັງຈາກເຮືອນຖືກເສຍຫາຍໜັກຈາກເຫດການນໍ້າຖ້ວມເມື່ອວັນທີ 17 ກັນຍາຜ່ານມາ. ນໍ້າຖ້ວມໃນຄັ້ງນີ້ເຮັດໃຫ້ເຮືອນຊາວບ້ານ 52 ຫຼັງຄົວເຮືອນໄດ້ຮັບຜົນກະທົບ, ໃນນັ້ນ 20 ຫຼັງຄົວເຮືອນຖືກນໍ້າພັດໄປ ຫຼື ເພພັງລົງ, ດັ່ງເຈົ້າໜ້າທີ່ເມືອງໄດ້ກ່າວ. ເຈົ້າແຂວງເພິ່ນວ່າເຂດນັ້ນມັນຕ້ອງໄດ້ຍົກຍ້າຍ, ກະວ່າແລ້ວອອກພັນສານີ້ ພວກເຮົາຈະໄດ້ໄປກວດກາເບິ່ງສະຖານທີ່ບ່ອນໃດທີ່ເໝາະທີ່ເອົານໍ້າລິນເຂົ້າມາໄດ້ເນາະ, ຊິບໍ່ໃຫ້ຢູ່ຫັ້ນເນາະ ເພາະມັນເປັນຄວາມສ່ຽງໃນອະນາຄົດຕື່ມນະ. ທ່ານວ່າບ້ານເຮືອນປະຊາຊົນໃນເຂດນັ້ນມັກຖືກນໍ້າຖ້ວມເລື້ອຍໆໃນຍາມລະດູຝົນຕະຫຼອດ 3 ປີມານີ້, ເພາະສັງເກດເຫັນວ່ານໍ້າຄານມີລະດັບສູງຂຶ້ນຫຼາຍ. ເມື່ອປີ 2012 ກໍຖືກຖ້ວມແລ້ວ, ແຕ່ບໍ່ໜັກໜ່ວງສ່ຳປີນີ້. ທາງການກໍຢາກໃຫ້ຊາວບ້ານຍ້າຍບ້ານໄປປຸກເຮືອນຢູ່ບໍລິເວນສູງ, ແຕ່ຊາວບ້ານຂັດຂ້ອງນຳຄ່າໃຊ້ຈ່າຍ. ປີນີ້ຫຼັງຈາກເກີດນໍ້າຖ້ວມໜັກແລ້ວ ກໍເລີ່ມເວົ້າກັນໃໝ່ອີກເລື່ອງຊອກຫາງົບປະມານມາຊ່ວຍປະຊາຊົນ. ຕາມລາຍງານນັ້ນ, ຄວາມເສຍຫາຍທີ່ເກີດຈາກນໍ້າຖ້ວມຢູ່ເມືອງຊຽງເງິນປີນີ້ຕົກເປັນມູນຄ່າ 5 ຕື້ໂດລາ ຂໍໂທດ 5 ຕື້ກີບ. ປະຊາຊົນ 21 ບ້ານ ແລະ 670 ຄອບຄົວໄດ້ຮັບຜົນກະທົບ. ເຈົ້າໜ້າທີ່ເມືອງວັງວຽງ ແຂວງວຽງຈັນ ເວົ້າວ່າ ການແກ້ໄຂບັນຫາປະຊາຊົນ 49 ຄອບຄົວໃນບ້ານໂພນໄຊ ແລະ ບ້ານນາຊາຍ ເມືອງວັງວຽງ ທີ່ບຸກລຸກທີ່ດິນຂອງທາງການ ໂດຍບໍ່ໄດ້ຮັບອະນຸຍາດນັ້ນ, ທາງການຈະອະນຸຍາດໃຫ້ປະຊາຊົນໃຊ້ດິນບ່ອນນັ້ນໄປກ່ອນ, ຍ້ອນພວກເຂົາເຈົ້າໄດ້ປູກຜັກ ແລະ ເຂົ້າໃສ່ແລ້ວ, ຫຼັງຈາກເກັບກ່ຽວຜົນຜະລິດແລ້ວ ຈຶ່ງໃຫ້ໂຍກຍ້າຍອອກທັນທີ. ກະປູກໃນຊ່ວງລະດູຝົນປີນີ້ນີ້ແຫຼະ ປູກປີນີ້ແຫຼະ. ໂອ້ ຈັ່ງມີບັນຫານັ້ນ ແຕ່ວ່າພວກເຮົາກະເລີຍວ່າໄດ້ປູກໄດ້ຫຍັງໄປແລ້ວ ເຮົາກະເລີຍວ່າໃຫ້ປະຊາຊົນຫັ້ນໄດ້ເກັບກູ້ຜົນຜະລິດກ່ອນ ພວກເຮົາຊິເອີ້ນມາສຶກສາອົບຮົມ ແລ້ວກະມີລະບຽບການວາງໃສ່ ແລ້ວເຮັດແນວໃດ ມີມາດຕະການແນວໃດຕໍ່ກັບທີ່ດິນທີ່ເຂົາເຈົ້າໄປບຸກລຸກໄປຈັບຈອງຫັ້ນນະ. ທ່ານເວົ້າວ່າ ບັນຫາໄດ້ເກີດຂຶ້ນຫຼັງຈາກທີ່ທາງການລາວໄດ້ອະນຸມັດໂຄງການກໍ່ສ້າງທາງແຕ່ບ້ານນາແປ ເມືອງວັງວຽງ ຫາເມືອງນາບອນ ແລະ ເມືອງເຟືອງ. ຊາວບ້ານໂພນໄຊ ແລະ ບ້ານນາຊາຍ ເຂົ້າໄປເອົາທີ່ດິນບໍລິເວນແຄມທາງທີ່ຈະສ້າງ ແລະ ໄດ້ປູກພືດ ປູກເຂົ້າ ແລະ ຕັດເອົາໄມ້ໄປໃຊ້ສ່ວນຕົວ ໂດຍບໍ່ໄດ້ຮັບອະນຸຍາດ ແລະ ບໍ່ມີໃບຕາດິນ ຊຶ່ງທາງການໄດ້ກວດພົບ ແລະ ພະຍາຍາມໃຫ້ພວກເຂົາເຈົ້າອອກໄປ. ເສັ້ນທາງແຕ່ບ້ານນາແປ ຫາບ້ານນາບອນ ມີຄວາມຍາວປະມານ 40 ກິໂລແມັດ ໄດ້ເລີ່ມກໍ່ສ້າງໃນທ້າຍປີ 2013 ແລະ ມີແຜນທີ່ຈະສ້າງເປັນທາງປູຢາງໃຫ້ແລ້ວພາຍໃນປີ 2015. ຊາວບ້ານກຸ່ມນີ້ໄດ້ເຂົ້າມາຄອບຄອງທີ່ດິນໃນເນື້ອທີ່ປະມານ 20 ເຮັກຕາ ຕັ້ງແຕ່ເດືອນພຶດສະພາ 2014. ເຈົ້າໜ້າທີ່ເວົ້າຕື່ມວ່າ ຫຼັງຈາກກໍ່ສ້າງທາງແລ້ວແລ້ວ ທາງການຈະພິຈາລະນາເລື່ອງການຈັດສັນທີ່ດິນໃຫ້ ໂດຍຄຳນຶງເຖິງຄວາມທຸກຍາກຂອງປະຊາຊົນເປັນຫຼັກ. ຫາກຄອບຄົວໃດບໍ່ມີທີ່ດິນເຮັດກະສິກຳ ກໍອາດມອບໃຫ້ ເພື່ອຫາຢູ່ຫາກິນຕໍ່ໄປ. ມາດາມ ເອມີ ແທຣນເດີມ ຜູ້ອຳນວຍການອົງການແມ່ນໍ້າສາກົນ ສາຂາເອເຊຍຕາເວັນອອກສຽງໃຕ້ ອອກຖ້ອຍຖະແຫຼງວ່າ ໃນຂະນະທີ່ຄະນະກຳມະການຮ່ວມຂອງກຳມາທິການແມ່ນໍ້າຂອງ MRC ຈະປະຊຸມກັນຢູ່ກຸງພະນົມເປັນໃນອາທິດນີ້ນັ້ນ, ຄາດແລ້ວວ່າພວກເພິ່ນຈະປະກາດວັນເລີ່ມຕົ້ນຂອງການປະຕິບັດຂັ້ນຕອນປຶກສາຫາລືລ່ວງໜ້າກ່ອນສ້າງເຂື່ອນດອນສະໂຮງ ທີ່ກຳນົດໃຫ້ມີການຕີລາຄາພາຍໃນ 6 ເດືອນ. ແຕ່ວ່າຂັ້ນຕອນນີ້ປາກົດວ່າຕັ້ງໄວ້ໃຫ້ລົ້ມແຫຼວ ກ່ອນຈະລົງມືປະຕິບັດຊໍ້າ. ຖ້ອຍຖະແຫຼງກ່າວຕໍ່ໄປວ່າ ໃນຂະນະທີ່ວຽກງານການກໍ່ສ້າງເຂື່ອນໄດ້ດຳເນີນໄປແລ້ວ, ການປຶກສາຫາລືຂອງຄະນະກຳມະການຮ່ວມຂອງກຳມາທິການແມ່ນໍ້າຂອງ ຄາດວ່າຈະມີຂຶ້ນໂດຍບໍ່ມີການສຶກສາບັນຫາພື້ນຖານທີ່ຈຳເປັນ ເພື່ອປະເມີນໂຄງການແບບມີຄວາມໝາຍ, ຊຶ່ງບັນຫານີ້ບໍ່ເຄີຍໄດ້ຮັບການແກ້ໄຂນັບແຕ່ການສ້າງເຂື່ອນໄຊຍະບູລີມາພຸ້ນ, ອັນມັນສະແດງເຖິງຄວາມບົກຜ່ອງ ວ່າຊັ້ນ. ໃນຕອນໜຶ່ງ ມາດາມ ເອມີ ແທຣນເດີມ ກ່າວວ່າ ຄັນມາຮອດບັ້ນຕັດສິນໃຈແລ້ວ, ລາວສືບຕໍ່ເອົາກວຽນແກ່ມ້າ ແທນທີ່ຈະເອົາມ້າແກ່ກວຽນ. ການເຮັດແບບນີ້ມັນຈະມີຜົນສະທ້ອນຕໍ່ບັນດາປະເທດລຸ່ມນໍ້າຂອງທັງໝົດ. ນາງວ່າຂັ້ນຕອນການປຶກສາຫາລືລ່ວງໜ້າເລື່ອງເຂື່ອນດອນສະໂຮງນີ້ ກໍບໍ່ແຕກຕ່າງຫຍັງກັບເຂື່ອນໄຊຍະບູລີ. ລະຍະເວລາ 6 ເດືອນສຳລັບຂັ້ນຕອນການປຶກສາຫາລືລ່ວງໜ້າແບບທີ່ບໍ່ມີການສຶກສາບັນຫາຈຳເປັນ, ຮວມທັງຜົນສະທ້ອນຂ້າມແດນ ແລະ ບໍ່ມີກົນໄກເພື່ອຕີລາຄາໂຄງການ ຈະບໍ່ມີຄວາມໝາຍຫຍັງໝົດ. ນີ້ເປັນພຽງສ່ວນໜຶ່ງຂອງຖະແຫຼງການ. ຮອງນາຍົກລັດຖະມົນຕີທີ່ຮັບຜິດຊອບດ້ານເສດຖະກິດ ແລະ ການລົງທຶນຂອງຫວຽດນາມ ໄດ້ບອກໃຫ້ຝ່າຍລາວຮູ້ວ່າ ຜູ້ລົງທຶນຈາກຫວຽດນາມ ຈະດຳເນີນການກໍ່ສ້າງເຂື່ອນຂະໜາດໃຫຍ່ໃສ່ແມ່ນໍ້າຂອງອີກແຫ່ງໜຶ່ງໃນແຂວງຫຼວງພະບາງຢ່າງແນ່ນອນ ຖ້າຫາກຄະນະກຳມາທິການແມ່ນໍ້າຂອງເຫັນວ່າບໍ່ສົ່ງຜົນກະທົບຕໍ່ສະພາບແວດລ້ອມຢ່າງຫຼວງຫຼາຍນັ້ນ ແລະ ໄດ້ຂໍໃຫ້ລາວຊ່ວຍອຳນວຍຄວາມສະດວກໃຫ້ ເຊັ່ນດຽວກັນກັບໂຄງການລົງທຶນອື່ນໆຂອງນັກລົງທຶນຈາກຫວຽດນາມ. ຂ່າວຜູ້ຈັດການອອນລາຍສະບັບວັນທີ 3 ຕຸລາ 2014 ລາຍງານວ່າ ຮອງນາຍົກລັດຖະມົນຕີ ວູ ວານ ນິນ ກ່າວເຖິງເລື່ອງນີ້ ລະຫວ່າງພົບປະກັບຮອງນາຍົກລັດຖະມົນຕີ ສົມສະຫວາດ ເລັ່ງສະຫວັດ ທີ່ໄປຢ້ຽມຢາມຫວຽດນາມເມື່ອທ້າຍສັບປະດາທີ່ຜ່ານມາ. ຕາມຂ່າວຂອງທາງການລາວ ຊຶ່ງກໍຖືເປັນຂ່າວທຳອິດກ່ຽວກັບໂຄງການກໍ່ສ້າງເຂື່ອນໃຫຍ່ ຫຼັງຈາກມິດໄປດົນນານເຖິງ 7 ປີ ນັບຕັ້ງແຕ່ມີການລົງນາມໃນບັນທຶກຄວາມເຂົ້າໃຈກ່ຽວກັບການສຶກສາໂຄງການນີ້. ເຂື່ອນຫຼວງພະບາງຈະສ້າງຂຶ້ນຢູ່ທາງດ້ານເໜືອຂອງເມືອງຫຼວງພະບາງ, ເມືອງມໍລະດົກໂລກ. ຄາດວ່າເຂື່ອນແຫ່ງນີ້ຈະເຮັດໃຫ້ເກີດນໍ້າຖ້ວມພື້ນທີ່ຕາມແຄມແມ່ນໍ້າ ຮວມປະມານ 110 ຕາຕະລາງກິໂລແມັດ. ທາງການລາວຈະເຊື້ອເຊີນຄອບຄົວຊາວອົດສະຕຣາເລຍ ຊຶ່ງມີຫົກຄົນຕາຍໄປໃນເຫດການຍົນຕົກປີ 2013 ມາຮ່ວມພິທີລະລຶກເຖິງຜູ້ເສຍຊີວິດ ໃນເດືອນ ພຶສຈິກາ ນີ້. ຕາມລາຍງານ ໜັງສືພິມ ອອນລາຍ SBS. ລາຍງານທີ່ອ້າງຕາມຄຳເວົ້າຂອງປະທານການບິນພົນລະເຮືອນລາວ ທ່ານ ດາຣາ ສຸນທອນ ທີ່ກ່າວວ່າ ທາງການບິນຈະເຊີນສະມາຊິກຄອບຄົວຂອງຊາວຕ່າງປະເທດທຸກຄອບຄົວ ຜູ້ທີ່ເສຍຊີວິດໃນເຫດການຍົນຕົກຖ້ຽວບິນ QV 301 ເຂົ້າຮ່ວມພິທີລະລຶກເຖິງ ຊຶ່ງຈະຈັດຂຶ້ນຢູ່ທີ່ນະຄອນຫຼວງວຽງຈັນ ໃນເດືອນພຶສຈິການີ້, ແຕ່ບໍ່ທັນກຳນົດວ່າຈະຈັດຂຶ້ນໃນມື້ໃດ. ເຫດການຍົນໂດຍສານສາຍການບິນລາວ ຊະນິດ ATR 7620 2 ໝາກປິ່ນ ຕົກລົງນໍ້າຂອງ ເກີດຂຶ້ນເມື່ອວັນທີ່ 16 ເດືອນຕຸລາ ປີ 2013 ໃນຂະນະທີ່ຍົນລຳດັ່ງກ່າວກຳລັງເວີນລົງຈອດເດີ່ນເມືອງປາກເຊ ແຂວງຈຳປາສັກ ໃນທ່າມກາງອາກາດປັ່ນປ່ວນແຮງ, ເຮັດໃຫ້ມີຜູ້ໂດຍສານທັງໝົດ 44 ຄົນ ແລະ ເຈົ້າໜ້າທີ່ປະຈຳຍົນ 5 ຄົນເສຍຊີວິດ. ຊາວອົດສະຕຣາລີ 6 ຄົນທີ່ເສຍຊີວິດນັ້ນກໍຄືມີ ທ່ານ Gavin Rhodes, ນາງແຫຼ້ ຫຼືວ່າ ນາງແຫຼ້ ພູມາລາສີ ຜູ້ເປັນພັນລະຍາ, ລູກສາວນ້ອຍ 1 ຄົນ ແລະ ທາລົກ 1 ຄົນ. ອີກ 2 ຄົນແມ່ນທ່ານ Michael Grattan ອາຍຸ 42 ປີ ແລະ ພໍ່ຂອງລາວ ອາຍຸ 71 ປີ. ນອກຈາກຊາວອົດສະຕຣາລີແລ້ວ ຍັງມີຊາວຝຣັ່ງ 7 ຄົນທີ່ເສຍຊີວິດ, ຊາວໄທ 5 ຄົນ, ເກົາຫຼີໃຕ້ 3 ຄົນ, ຫວຽດນາມ 2 ຄົນ, ຈີນ 1 ຄົນ, ພະມ້າ, ໄຕ້ຫວັນ ແລະ ອາເມລິກາ ປະເທດລະ 1 ຄົນ. ທາງການລາວວ່າ ໃນວັນສຸກນີ້ຈະມີພິທີທາງສາສະໜາໃສ່ບາດ ຢູ່ສະຖານທີ່ຍົນຕົກ ສຳລັບຊາວລາວ 17 ຄົນທີ່ເສຍຊີວິດໄປ. ສຳລັບລາຍງານການສືບສວນຫາສາເຫດຍົນຕົກນັ້ນ ຈະເປີດເຜີຍຢ່າງເປັນທາງການໃນເດືອນພຶສຈິກາ. ໃນເອກະສານພາຍໃນຂອງຫ້ອງການສະຫະປະຊາຊາດດ້ານຢາເສບຕິດ ແລະ ອາຊະຍາກຳ ຫຼື UNODC ມີຄາດການວ່າ ຜູ້ກະທຳຜິດທາງເພດທີ່ສວຍໂອກາດຈາກການຮວມຕົວທາງເສດຖະກິດຂອງພາກພື້ນເອເຊຍຕາເວັນອອກສຽງໃຕ້ ຫຼື ອາຊຽນ ໂດຍເອົາເດັກນ້ອຍເປັນເຫຍື່ອ ນັ້ນເປັນບັນຫາທ້າທາຍຫຼາຍຂຶ້ນນັບມື້ ສຳລັບການບັງຄັບໃຊ້ກົດໝາຍ, ຕາມລາຍງານຂ່າວ VOA ໃນວັນທີ 2 ຕຸລາ 2014. ການຮວມຕົວກັນທາງເສດຖະກິດຂອງອາຊຽນ ເປັນບາດກ້າວໜຶ່ງທີ່ສຳຄັນໃນການສົ່ງເສີມຜະລິດຕະພາບຂອງພາກພື້ນ, ຊຶ່ງເປັນການຮວມຕົວເຂົ້າສູ່ເສດຖະກິດໂລກຢ່າງເຕັມສ່ວນຫຼາຍຂຶ້ນຕື່ມ ແລະ ເປັນທີ່ຄາດກັນວ່າ ນັກທຸລະກິດ ແລະ ຄົນງານທີ່ມີສີມືຈະຂ້າມຊາຍແດນໄດ້ງ່າຍຂຶ້ນ ເພື່ອໄປເຮັດວຽກງານຢູ່ຕາມອຸດສາຫະກຳຢູ່ປະເທດຕ່າງໆ ຕາມຄວາມຕ້ອງການ. ການທ່ອງທ່ຽວກໍຄາດວ່າຈະຂະຫຍາຍຕົວກວ້າງຂວາງຂຶ້ນ, ໂດຍຄາດການວ່າຈະມີນັກທ່ອງທ່ຽວຈາກຂົງເຂດອື່ນໃນໂລກເຂົ້າມາພາກພື້ນນີ້ຫຼາຍຂຶ້ນເຖິງສອງເທົ່າໃນອີກ 5 ປີຂ້າງໜ້າ. ນັ້ນຄືດ້ານເສຍທີ່ຈະມານຳເລື່ອງດັ່ງກ່າວ. ລາຍງານຂອງ UNODC ສັນລະເສີນກຳພູຊາ, ລາວ, ໄທ ແລະ ຫວຽດນາມ ສຳລັບຂໍ້ລິເລີ່ມເພື່ອການຮ່ວມມືໃນການຕິດຕາມ ແລະ ຫ້າມຄົນຕ່າງປະເທດທີ່ໄດ້ກະທຳຜິດທາງເພດມາກ່ອນນັ້ນເຂົ້າມາພາກພື້ນ. UNODC ຈະເປັນເຈົ້າພາບກອງປະຊຸມຝຶກອົບຮົມ 3 ວັນຢູ່ບາງກອກ ໃນຕົ້ນເດືອນພຶສຈິກາ 2014 ນີ້ ສຳລັບຕຳຫຼວດ, ໄອຍະການ, ທະນາຍຄວາມ ແລະ ເຈົ້າໜ້າທີ່ຊ່ວຍສັງຄົມຈາກ 16 ປະເທດ ເຂດເອເຊຍຕາເວັນອອກປາຊີຟິກ, ໂດຍຈະເນັ້ນໃສ່ວິທີການແກ້ໄຂບັນຫາຄວາມຮຸນແຮງຕໍ່ເດັກນ້ອຍໃນຂອບຂອງລະບົບຍຸຕິທຳ. ເມື່ອອາທິດຜ່ານມານີ້ ສະຫະລັດອາເມລິກາໄດ້ເຊັນສັນຍາກັບທາງແຂວງຫົວພັນ ກ່ຽວກັບໂຄງການຊ່ວຍເຫຼືອປະຊາຊົນໃນແຂວງໃຫ້ປູກພືດຊະນິດທີ່ສ້າງລາຍໄດ້ ເພື່ອແທນການປູກຝິ່ນ. ໂຄງການຊ່ວຍເຫຼືອດັ່ງກ່າວມີໄລຍະເວລາຈາກປີ 2015 ຫາປີ 2018 ໂດຍໃຊ້ງົບປະມານ 1 ລ້ານກວ່າໂດລາສະຫະລັດ, ແຕ່ທາງແຂວງຍັງບໍ່ຮູ້ເທື່ອວ່າ ປະຊາຊົນໃນແຕ່ລະທ້ອງຖິ່ນຢາກປູກພືດຊະນິດໃດ ຈຶ່ງຈະສາມາດສ້າງລາຍໄດ້, ດັ່ງເຈົ້າໜ້າທີ່ໄດ້ກ່າວ. ດຽວນີ້ພວກເຮົາຍັງບໍ່ຮູ້ລະອຽດເທື່ອເນາະ ເລື່ອງປ່ຽນອາຊີບໃຫ້ປະຊາຊົນທີ່ໄດ້ຢຸດເຊົາປູກຝິ່ນ, ແຕ່ວ່າເປົ້າໝາຍຫຼັກກະປະຊາຊົນເຂົາເຈົ້າຂໍຮ້ອງວ່າຊິສ້າງ ຊິເຮັດຫຍັງຈຶ່ງຊິມີລາຍຮັບທົດແທນຕົວນັ້ນໄດ້, ກໍຕ້ອງໄດ້ໄປເອົາຂໍ້ມູນລະອຽດກ່ອນເນາະ. ແຂວງຫົວພັນເປັນໜຶ່ງໃນຫຼາຍແຂວງພາກເໜືອທີ່ຊົນເຜົ່ານິຍົມກັນປູກຝິ່ນເປັນລາຍໄດ້ເພື່ອລ້ຽງຊີບ. ດຽວນີ້ປະຊາຊົນໃນທ້ອງຖິ່ນທີ່ເຄີຍປູກຝິ່ນຈຳນວນໜຶ່ງໄດ້ຢຸດເຊົາການປູກຝິ່ນແລ້ວ ຫຼັງຈາກທາງການຫ້າມ ແລະ ກວາດລ້າງຜູ້ລະເມີດຂໍ້ຫ້າມ. ໃນເມື່ອປະຊາຊົນຢຸດປູກຝິ່ນແລ້ວ ເຂົາເຈົ້າກໍຂາດລາຍໄດ້ ເພາະວ່າບໍ່ມີການຊ່ວຍເຫຼືອໃຫ້ເຂົາເຈົ້າມີອາຊີບອື່ນແທນ. ໃນເມື່ອເປັນດັ່ງນັ້ນ ເຂົາເຈົ້າກໍກັບຄືນໄປປູກຝິ່ນອີກ. ທາງການລາວລາຍງານວ່າ ການແກ້ໄຂເພື່ອບໍ່ໃຫ້ຊົນເຜົ່າກັບຄືນໄປປູກຝິ່ນນີ້ ແມ່ນການສ້າງຖະໜົນຫົນທາງ, ສ້າງສາລາສຸກ, ໂຮມບ້ານນ້ອຍໃຫ້ເປັນບ້ານໃຫຍ່ ເພື່ອດຶງເອົາຊົນເຜົ່າລົງມາຢູ່ທົ່ງພຽງ. ແຕ່ເທົ່າທີ່ຜ່ານມາ ທາງການວ່າບໍ່ສາມາດເຮັດຕາມເປົ້າໝາຍໄດ້ ຍ້ອນບໍ່ມີງົບປະມານພຽງພໍ. ລາຍງານຂ່າວທາງການລົງວັນທີ 10 ເມສາ ປີ 2012 ວ່າ ຢູ່ແຂວງຫົວພັນ ມີພື້ນທີ່ປູກຝິ່ນ 270 ກວ່າເຮັກຕາ, ມີຄົນຕິດຝິ່ນປະມານ 4,000 ຄົນ ທັງຍິງແລະຊາຍ, ມີຜູ້ຕິດຢາບ້າເມຕຳເຟຕາມິນ 214 ຄົນ ໃນ 13 ບ້ານ. ກຸ່ມເຄືອຂ່າຍແມ່ນໍ້າຂອງທີ່ປະເທດໄທ ແລະ ຊຸມຊົນຊາວບ້ານລຸ່ມແມ່ນໍ້າຂອງ ເວົ້າວ່າ ຂັ້ນຕອນການປຶກສາກ່ອນລ່ວງໜ້າ ໃນໂຄງການເຂື່ອນດອນສະໂຮງ ທີ່ສະເໜີໂດຍລັດຖະບານລາວ ເປັນພຽງແຕ່ຂໍ້ອ້າງໃນການສ້າງເຂື່ອນແບບຖືກຕ້ອງຕາມກົດໝາຍຂອງທາງການລາວເທົ່ານັ້ນ, ບໍ່ໄດ້ມີເຈດຕະນາໃຫ້ສຶກສາຜົນກະທົບຕໍ່ສິ່ງແວດລ້ອມໃນການສ້າງເຂື່ອນແຕ່ຢ່າງໃດ, ເພາະທາງການລາວໄດ້ເລີ່ມການກໍ່ສ້າງໂຄງຮ່າງພື້ນຖານບາງສ່ວນໄດ້ແລ້ວ. ສິດນີ້ມີລາຍງານ. ເຄືອຂ່າຍແມ່ນໍ້າຂອງໃນປະເທດໄທ ໄດ້ຂຽນຈົດໝາຍໄປຫານາຍົກລັດຖະມົນຕີ ສປປ ລາວ, ກຳພູຊາ, ໄທ ແລະ ຫວຽດນາມ ສະແດງຄວາມເປັນຫ່ວງກ່ຽວກັບຂັ້ນຕອນການປຶກສາຫາລືກັນລ່ວງໜ້າ ໃນໂຄງການເຂື່ອນດອນສະໂຮງ ທີ່ທາງການລາວໄດ້ສະເໜີຫວ່າງຫຼັງໆມານີ້. ກຸ່ມດັ່ງກ່າວເວົ້າວ່າ ຕາມກົດລະບຽບ ການທີ່ຈະພັດທະນາໂຄງການຕ່າງໆ ຕາມແມ່ນໍ້າສາຍຫຼັກ ຫຼື ແມ່ນໍ້າຂອງ ຕ້ອງໄດ້ຜ່ານຂັ້ນຕອນດັ່ງນີ້ ຄື ການແຈ້ງການ, ການປຶກສາຫາລືກ່ອນລ່ວງໜ້າ ແລ້ວຈຶ່ງແມ່ນຂໍ້ຕົກລົງໃຫ້ມີການສ້າງຈາກປະເທດສະມາຊິກ ຫຼັງຈາກສຶກສາຜົນກະທົບຕໍ່ສິ່ງແວດລ້ອມເປັນທີ່ລຽບຮ້ອຍ ແລະ ສ້າງຄວາມພໍໃຈໃຫ້ແກ່ທຸກຝ່າຍ. ແຕ່ທີ່ນີ້ ຂັ້ນຕອນການປຶກສາລ່ວງໜ້າທີ່ສະເໜີໂດຍທາງການລາວນັ້ນ ແມ່ນບໍ່ຖືກຕ້ອງຕາມລະບຽບຫຼັກການ ເພາະການສ້າງເຂື່ອນໄດ້ເລີ່ມສ້າງມາແດ່ແລ້ວ. ກຸ່ມເຄືອຂ່າຍແມ່ນໍ້າຂອງຍັງເວົ້າອີກວ່າ ການຍື່ນຂໍ້ສະເໜີກ່ຽວກັບການປຶກສາຫາລືກັນລ່ວງໜ້າໃນໂຄງການເຂື່ອນດອນສະໂຮງ ຈະບໍ່ແມ່ນເພື່ອລັດຖະບານລາວຈະໃຊ້ປູທາງໄປສູ່ການສ້າງເຂື່ອນແບບຖືກຕ້ອງຕາມກົດໝາຍຂອງລັດຖະບານ ບົນພື້ນຖານສັນຍາແມ່ນໍ້າຂອງສະບັບປີ 1995. ມັນຕ້ອງເປັນການຄໍ້າປະກັນຄວາມຕັ້ງໃຈຂອງລັດຖະບານລາວແບບສຸດຈະລິດ ໃນການຂໍການປຶກສາຫາລືກັນລ່ວງໜ້າໃນໂຄງການດັ່ງກ່າວເທົ່ານັ້ນ ຈຶ່ງຈະໃຊ້ໄດ້. ແຕ່ໃນເວລານີ້ ທາງການລາວໄດ້ເລີ່ມສ້າງໄດ້ແລ້ວ. ດັ່ງນັ້ນ ຂັ້ນຕອນການປຶກສາຫາລືກ່ອນລ່ວງໜ້າ ຈຶ່ງບໍ່ມີຄວາມໝາຍຫຍັງໝົດ ດັ່ງຖະໜົນຫົນທາງ ແລະ ຂົວໄປສູ່ບ່ອນສ້າງ. ການສຶກສາຄົ້ນຄວ້າຈາກຫຼາຍອົງກອນພົບວ່າ ຖ້າຖືກສ້າງ ເຂື່ອນດອນສະໂຮງຈະສົ່ງຜົນກະທົບລາຍໃຫຍ່ຕໍ່ຝູງປາໃນແມ່ນໍ້າຂອງ ໂດຍສະເພາະແມ່ນການຂຶ້ນລົງຂອງປາໄປສູ່ອ່າງແມ່ນໍ້າຂອງຕອນລຸ່ມ. ເຂື່ອນດອນສະໂຮງຍັງຈະເປັນໄພນາບຂູ່ຕໍ່ຄວາມປອດໄພທາງອາຫານ ແລະ ວິຖີຊີວິດຂອງປະຊາຊົນຫຼາຍລ້ານຄົນ ຮ່ວມທັງສະຖຽນລະພາບທາງດ້ານເສດຖະກິດ ແລະ ການເມືອງໃນຂົງເຂດນຳອີກ. ຕົວແທນຊາວປະມົງໄທນາງໜຶ່ງເວົ້າວ່າ ມັນຈະເກີດການສ້າງເຂື່ອນໃນຮູສະໂຮງຂຶ້ນແລ້ວ ນາງເວົ້າວ່າ ມັນຈະມີການສ້າງເຂື່ອນໃສ່ຮູສະໂຮງແລ້ວ ການຕັດສິນໃຈນັ້ນ ປະຊາຊົນເອງກໍເຮັດອີ່ຫຍັງບໍ່ໄດ້. ອັນນີ້ເຮົາໄດ້ລົງໄປສຶກສາຢູ່ລາວຫຼາຍຄັ້ງ ເລື່ອງການທີ່ປະຊາຊົນລາວຈະມາຮຽກຮ້ອງສິດທິຂອງຕົນນັ້ນ ມັນບໍ່ໄດ້. ສະນັ້ນ ມີທາງດຽວຄືເຮົາໃນນາມຄົນໄທຫົກແຂວງ ໜ້າຈະເຮັດແນວໃດແນວໜຶ່ງ ເພື່ອໃຫ້ສຽງຂອງພວກເຮົາປະຊາຊົນໄປເຖິງລັດຖະບານໄທ ໄປສູ່ລັດຖະບານລາວ ເລື່ອງຜົນກະທົບຂ້າມຊາຍແດນ. ກຸ່ມເຄືອຂ່າຍແມ່ນໍ້າຂອງກ່າວເພີ່ມວ່າ ລັດຖະບານລາວໄດ້ປະກາດວ່າ ໂຄງການເຂື່ອນດອນສະໂຮງໄດ້ຍຸຕິການສ້າງ, ແຕ່ໃນຂະນະດຽວກັນ ບໍລິສັດ ເມກາເຟີສ ຂອງມາເລເຊຍ ຜູ້ທີ່ຮັບຜິດຊອບການສ້າງ ແລະ ການລົງທຶນ ພັດເວົ້າວ່າ ໂຄງການດັ່ງກ່າວຍັງດຳເນີນງານຢູ່. ດັ່ງນັ້ນ ກຸ່ມດັ່ງກ່າວຈຶ່ງຢາກຮຽກຮ້ອງໃຫ້ຜູ້ນຳປະເທດແມ່ນໍ້າຂອງທັງຫຼາຍ ໃຫ້ໂຈະການປຶກສາຫາລືກັນລ່ວງໜ້າໃນໂຄງການເຂື່ອນດອນສະໂຮງ ແລະ ແກ້ໄຂຂໍ້ຜິດພາດໃນສັນຍາ ແລະ ອະນຸມັດໃຫ້ມີການສຶກສາຜົນກະທົບຕໍ່ສິ່ງແວດລ້ອມຕໍ່ປະເທດລຸ່ມແມ່ນໍ້າຂອງເພີ່ມຕື່ມ. ຊາວປະມົງຊາວກຳພູຊາຄົນໜຶ່ງເວົ້າວ່າ យើងក៏ចង់ឲ្យការសិក្សាទាំងឡាຍនោះ យើងមិនចង់ឲ្យមានការសិក្សាតែប្រទេសមួយ ທ່ານເວົ້າວ່າ ຊາວກຳພູຊາຂໍໃຫ້ສຶກສາຜົນກະທົບຂ້າມຊາຍແດນຕື່ມ ໂດຍໃຫ້ປະຊາຊົນມີສ່ວນຮ່ວມນຳ. ຂໍໃຫ້ລັດຖະບານທັງສີ່ປະເທດ ກຳພູຊາ ລາວ ໄທ ແລະ ຫວຽດນາມ ຟັງສຽງຂອງປະຊາຊົນ ໃຫ້ຢຸດການສ້າງເຂື່ອນ. ປັດຈຸບັນ ຫຼາຍພາກສ່ວນ ຍອມຮັບວ່າ ຂັ້ນຕອນ ການປຶກສາຫາລືກັນ ລ່ວງໜ້າ ຂອງເຂື່ອນດອນສະໂຮງ ທີ່ສະເໜີຈາກ ລັດຖະບານລາວ ເປັນການລົ້ມເຫຼວ. ກຸ່ມຕໍ່ຕ້ານເຂື່ອນ ຈາກປະເທດ ກຳພູຊາ ແລະ ຫວຽດນາມ ຫຼາຍກຸ່ມ ກໍສະແດງ ຄວາມບໍ່ພໍໃຈ ທີ່ຂະເຈົ້າ ບໍ່ສາມາດ ເຂົ້າຮ່ວມເວທີ ດັ່ງກ່າວໄດ້. ໃນກອງປະຊຸມ ສຸດຍອດ ແມ່ນໍ້າຂອງ ໃນເດືອນເມສາ ປີ 2014 ຕົວແທນ ຈາກຫວຽດນາມ ໄດ້ໃຫ້ຄຳແນະນຳໃໝ່ ກ່ຽວກັບ ການສ້າງເຂື່ອນໃສ່ ແມ່ນໍ້າສາຍຫຼັກ ຫຼື ແມ່ນໍ້າຂອງ ຕ້ອງໃຊ້ເວລາ ໃນການສຶກສາ ຄົ້ນຄວ້າ ຢ່າງໜ້ອຍ 10 ປີ ກ່ອນຈະສ້າງ. ເລື່ອງລາວ ມີຢູ່ວ່າ ວ່າງເດືອນ ມິຖຸນາ ຜ່ານມາ ທາງການລາວ ປະກາດວ່າ ຕົນຈະຍື່ນ ຂໍ້ສະເໜີ ໂຄງການເຂື່ອນ ດອນສະໂຮງ ຕໍ່ຄະນະ ກຳມະການ ແມ່ນໍ້າຂອງ ເພື່ອການປຶກສາຫາລື ກ່ອນລ່ວງໜ້າ ແຕ່ຈະບໍ່ຍົກເລີກ ການສ້າງເຂື່ອນ ທີ່ມີຄວາມຂັດແຍ່ງ ດັ່ງກ່າວ. ທີ່ຜ່ານມາ ທາງການລາວ ປະຕິເສດ ທີ່ຈະ ປະຕິບັດ ຕາມກົດລະບຽບ ຂອງຄະນະ ກຳມະການ ແມ່ນໍ້າຂອງ ຊຶ່ງເປັນຜູ້ໃຫ້ ຄຳແນະນຳ ໃນໂຄງການ ພັດທະນາຕ່າງໆ ໃນແມ່ນໍ້າສາຍຫຼັກ ທີ່ຢາກໃຫ້ ລັດຖະບານລາວ ເອົາໂຄງການ ດັ່ງກ່າວ ໃຫ້ປະເທດ ສະມາຊິກ ຫາລືກັນກ່ອນ. ລັດຖະບານລາວ ມີແຕ່ຕົກລົງ ເຫັນພ້ອມ ໃນການແຈ້ງການ ຫຼື notification ຂອງໂຄງການ ຕໍ່ປະເທດ ສະມາຊິກ ເທົ່ານັ້ນ. ເຂື່ອນແມ່ນໍ້າຂອງ ແຫ່ງທີສອງ ຄືເຂື່ອນດອນສະໂຮງ ກໍຈະຖືກສ້າງ ເໝືອນດັ່ງເຂື່ອນ ໄຊຍະບູລີ. ທ່ານ ວິຣະພົນ ວີຣະວົງ ຮອງລັດຖະມົນຕີ ກະຊວງພະລັງງານ ແລະບໍ່ແຮ່ ໄດ້ກ່າວຕໍ່ ກອງປະຊຸມ ຄະນະກຳມະການ ແມ່ນໍ້າຂອງ ທີ່ບາງກອກ ປະກອບດ້ວຍ ຕົວແທນ ຈາກ ກຳພູຊາ ສປປລາວ ໄທ ແລະ ຫວຽດນາມວ່າ ທາງການລາວ ຈະປ່ຽນທ່າທີ ຈາກການແຈ້ງການ ມາເປັນຂັ້ນຕອນ ການປຶກສາຫາລື ກ່ອນລ່ວງໜ້າ ໃນໂຄງການເຂື່ອນດອນສະໂຮງ. ທ່ານວ່າ ລັດຖະບານລາວ ພ້ອມທີ່ຈະແລກປ່ຽນ ຄວາມຄິດຄວາມເຫັນ ແລະ ຈະເຮັດວຽກ ຢ່າງໃກ້ຊິດ ກັບປະເທດ ສະມາຊິກ ແມ່ນໍ້າຂອງ ໃນໂຄງການເຂື່ອນດອນສະໂຮງ ເພື່ອໃຫ້ມີຄວາມຖືກຕ້ອງ ໃນການສ້າງ. ທ່ານ ວິຣະພົນ ຍັງບອກອີກວ່າ ການປ່ຽນຈາກ ການແຈ້ງການ ມາເປັນການປຶກສາຫາລື ກ່ອນລ່ວງໜ້າ ຂອງລັດຖະບານລາວ ໝາຍຄວາມວ່າ ສິ່ງທີ່ເຮົາປຶກສາຫາລືກັນ ແລະ ວຽກງານຕ່າງໆ ຈະມີການບັນທຶກໄວ້ ແລະວ່າ ການກະທຳດັ່ງກ່າວ ແມ່ນສະແດງອອກເຖິງ ຄວາມຈິງໃຈ ຂອງລັດຖະບານລາວ ໃນການເຮັດວຽກ ແບບເປີດແປນ ໂປ່ງໃສ ແລະ ຮ່ວມມືກັນ ຢ່າງໃກ້ຊິດ ກັບປະເທດ ສະມາຊິກ ແລະ ຄູ່ຮ່ວມພັດທະນາ. ໃນຂະນະດຽວກັນ ທ່ານຍັງໄດ້ບອກຕໍ່ ຄະນະກຳມະການ ແມ່ນໍ້າຂອງ ອີກວ່າ ວຽກງານ ການກໍ່ສ້າງເຂື່ອນດອນສະໂຮງ ຍັງຈະດຳເນີນຕໍ່ໄປ ຈຶ່ງເຮັດໃຫ້ ກຸ່ມປົກປ້ອງ ສິ່ງແວດລ້ອມ ແລະ ອົງການ ອະນຸຮັກ ແມ່ນໍ້າຂອງ ແລະ ເຄືອຂ່າຍ ແມ່ນໍ້າຂອງ ບໍ່ພໍໃຈ ຕໍ່ຂັ້ນຕອນ ການປຶກສາຫາລືກັນ ກ່ອນລ່ວງໜ້າ ຍ້ອນວ່າ ມັນບໍ່ມີຄວາມໝາຍຫຍັງໝົດ ເຖິງຢ່າງໃດ ທາງການລາວ ກໍຈະສ້າງຢູ່ແລ້ວ. ເຄືອຂ່າຍ ແມ່ນໍ້າຂອງ ອອກບົດລາຍງານ ໃນມື້ວັນທີ 2 ຕຸລາ ປີ 2014 ວ່າ ໃນຂະນະທີ່ ຄະນະກຳມະການ ຮ່ວມແມ່ນໍ້າຂອງ ຈະພົບປະກັນ ໃນອາທິດນີ້ ທີ່ກຸງພະນົມເປັນ ປະເທດ ກຳພູຊາ ເພື່ອກຳນົດ ວັນເວລາ ໃນການໂອ້ລົມກັນ ກ່ຽວກັບ ຂັ້ນຕອນ ການປຶກສາຫາລືກັນ ລ່ວງໜ້າ ຂອງໂຄງການ ເຂື່ອນດອນສະໂຮງ ໃນລາວ ທີ່ຈະໃຊ້ເວລາ 6 ເດືອນ ໃນການປະເມີນ ຜົນກະທົບ ຕໍ່ສິ່ງແວດລ້ອມ. ເວທີດັ່ງກ່າວ ປາກົດວ່າ ຈະລົ້ມເຫຼວ ກ່ອນຈະເລີ່ມຕົ້ນ ຍ້ອນວ່າ ເຂື່ອນດອນສະໂຮງ ຖືກສ້າງໄດ້ແລ້ວ ເລັກນ້ອຍ ໂດຍສະເພາະ ໂຄງຮ່າງພື້ນຖານ ຖະໜົນຫົນທາງ ແລະ ຂົວຈະໄປຫາບ່ອນສ້າງເຂື່ອນ ຈຶ່ງບໍ່ຈຳເປັນ ທີ່ຈະມີເວທີດັ່ງກ່າວ ແລະ ຂັ້ນຕອນ ການປຶກສາຫາລືກັນ ລ່ວງໜ້າ ກໍບໍ່ມີຄວາມໝາຍສຳຄັນຫຍັງໝົດ. ທີ່ NGO ລາວ ທ່ານໜຶ່ງ ເວົ້າວ່າ: ປະເມີນຈາກບ່ອນອື່ນ ມາຍົກຕົວຢ່າງເຂື່ອນທາງໄຊຍະບູລີບໍ ຫຼືວ່າບ່ອນອື່ນໆ ຕອນນັ້ນເພິ່ນກໍວ່າໂຈະຄືກັນເນາະ ຫາກຫຼາຍຄົນກໍວ່າບໍ່ໄດ້ມີການ ບໍ່ມີການໂຈະ ແມ່ນວ່າມັນຊິໂຈະຍ້ອນວ່າໝູ່ກົດດັນບໍ ຫຼືວ່າຢູ່ໃນເວທີທີ່ປະຊຸມ ໝາຍຄວາມວ່າມັນເວົ້າເລື່ອງ ຄັນເວົ້າງ່າຍໆ ເດັກຕົວະແຂກລົງເຮືອນຫັ້ນແຫຼະເນາະ ມັນເຊື່ອຍາກເວີຍ ມັນບໍ່ຈິງໃຈ ຄືຊິຍາກຢູ່ທີ່ຈະເຮັດໃຫ້ມີການໂຈະຖາວອນນີ້ ເທົ່າທີ່ເຮົາເຫັນມາ ມັນບໍ່ມີບ່ອນໃດທີ່ວ່າຊິມີໃຜໄປຕ້ານຢັນໄດ້ ແລ້ວກໍທັງເປັນຫຍັງ ໜ່ວຍງານ MRC ນີ້ກໍຍັງອ່ອນແອຫຼາຍເນາະ ອ່ອນແອ ບໍ່ມີຄວາມເຂັ້ມແຂງ ໄທເຂົາເຈົ້າກໍຍັງເອີ້ນໜ່ວຍງານນີ້ວ່າແມ່ນເສືອກະດາດເດ້. ເຂື່ອນດອນສະໂຮງ ຈະສ້າງຕັນຮູສະໂຮງ ທີ່ແຂວງພາກໃຕ້ຂອງລາວ ໂດຍບໍລິສັດ ເມກາເຟີສ ໃນມູນຄ່າປະມານ 723 ລ້ານໂດລາ. ຖ້າສ້າງແລ້ວ ຈະສາມາດຜະລິດກະແສໄຟຟ້າໄດ້ປະມານ 260 ເມກາວັດ. ໄຟຟ້າສ່ວນໃຫຍ່ຈະຂາຍໄປໃຫ້ປະເທດໄທ ແລະ ກຳພູຊາ, ສ່ວນທີ່ເຫຼືອແມ່ນໃຊ້ໃນລາວ ຊຶ່ງລັດຖະບານລາວມີຫຸ້ນສ່ວນ 20%, ສ່ວນເຫຼືອ 80% ແມ່ນມາເລເຊຍ. ໃນປັດຈຸບັນ ໂຄງຮ່າງພື້ນຖານບາງຢ່າງກໍມີການສ້າງໄດ້ແລ້ວ ດັ່ງຂົວ ແລະ ຖະໜົນເຊື່ອມຕໍ່ໄປຫາບ່ອນຈະສ້າງ. ກຸ່ມປົກປ້ອງສິ່ງແວດລ້ອມ ແລະ ວິຖີຊີວິດຂອງປະຊາຊົນຕາມລຳແມ່ນ້ຳຂອງ ແລະ ອົງການແມ່ນ້ຳສາກົນເວົ້າວ່າ ໂຄງການເຂື່ອນດອນສະໂຮງ ຈະເປັນໄພນາບຂູ່ຕໍ່ວິຖີຊີວິດຂອງປະຊາຊົນປະມານ 60 ລ້ານຄົນ ຜູ້ທີ່ອາໄສປາເປັນອາຫານລ້ຽງ ຄອບຄົວ ທີ່ຮ່ວມທັງການຂຶ້ນລົງຂອງປາໃນຍາມເພາະພັນ ແລະດິນຕົມທີ່ອຸດົມສົມບູນໃນແມ່ນໍ້າຂອງກໍຈະບໍ່ໄຫຼລົງສູ່ຂ້າງລຸ່ມ. ທາງການຫວຽດນາມເວົ້າວ່າ ເຂື່ອນດອນສະໂຮງຈະສົ່ງຜົນກະທົບຕໍ່ພື້ນທີ່ປູກຝັງໃນຫຼາຍແຂວງສາມຫຼ່ຽມປາກແມ່ນໍ້າຂອງໃນຫວຽດນາມ. ການໄຫຼຂອງນໍ້າໃນຍາມແລ້ງຈະຫຼຸດລົງ, ນໍ້າເກືອຈະເຂົ້າມາໃນພື້ນທີ່ປູກຝັງທີ່ອຸດົມສົມບູນຂອງແຂວງພາກໃຕ້ຂອງຫວຽດນາມ ແລະການປະມົງຕາມລຳແມ່ນໍ້າຂອງກໍຈະໄດ້ຮັບຜົນກະທົບ. ສຳລັບກຳພູຊາແລ້ວ ປະຊາຊົນກຳພູຊາກໍປະນາມວ່າ ໂຄງການເຂື່ອນດອນສະໂຮງຈະສົ່ງຜົນກະທົບຕໍ່ການປະມົງໃນກຳພູຊາ. ປະຊາຊົນຫຼາຍລ້ານຄົນທີ່ອາໄສປາໃນແມ່ນໍ້າເປັນໂປຣຕີນສຳລັບອາຫານໃນແຕ່ລະມື້ກໍຈະອຶດຢາກ ແລະປາໃນຕົງເລສາບກໍແມ່ນເປັນທີ່ມາຂອງປາຈາກນໍ້າຂອງ. ສຳລັບປະຊາຊົນລາວຜູ້ທີ່ຢູ່ໃກ້ກັບບໍລິເວນດັ່ງກ່າວກໍເວົ້າຫຍັງບໍ່ໄດ້ ຕ້ອງໄດ້ໂຍກຍ້າຍຕາມທີ່ທາງການລາວສັ່ງ ແຕ່ຍັງບໍ່ຮູ້ວ່າຈະໄປຢູ່ໃສ ໃນປັດຈຸບັນຍັງລໍຖ້າການໂຍກຍ້າຍຢູ່.